ແມ່ນ ແມ່ນໆ ມີຄຸງມີໄຂ່ນຳແດ່ ມີໝີ່ນຳແດ່ ມີບໍ່ຈິດເອົາປົນກັນເລີຍ ໃຫ້ມັນຄົບແກັດໜຶ່ງວ່າຊັ້ນ. ຕຸກນ້ຳ ຕຸກນ້ຳກໍແມ່ນ ທາງໃນເດ້ນ້ອງ ທາງໃນແກັດນະ ເບິ່ງດູ ກ່ອງໂຟມນັ້ນອ້າຍ ຂອງອ້າຍນະເນາະ ພໍຊິໄດ້ໄປຊື້ຊີ້ນໝູຕໍ່. ຮຶບ ເບິດແລ້ວບໍ່? ຄັກປານຫຍັງບາດນີ້. ເຮີ້ຍ ໄດ້ບໍ່? ໃສ່ໄດ້ບໍ່? ຕຸກນ້ຳ ໄດ້ບໍ່ຕຸກນ້ຳ? ໄດ້ເນາະ. ປາດ ໂຕນີ້ແຫຼະ ບໍ່ຈິດຍັງບໍ່ທັນເວົ້າກັບເອື້ອຍເພິ່ນ ຄືເພິ່ນຄືຊິຈັກໄດ້ນີ້ເນາະ. ເອື້ອຍເພິ່ນຈັກໄດ້ແລ້ວເນາະ ທຸບອັນນີ້ອອກເບິດເລີຍ. ມີແຕ່ປູ ເຮົາບໍ່ໄດ້ປູກັບພຽງກັບອັນນີ້ ຊິເອົາຕອນລຸບກວ່າໜ້ອຍໜຶ່ງ. ອໍ ເອົາຕອນນັ້ນລຸບລົງຈັກໜ້ອຍ. ເອົາຕອນລຸບຈັກໜ້ອຍ ເພາະວ່າເຮົາຊິເຈາະທີ່ກາງແລ້ວນຳ. ເອົາ ຊັ້ນກໍໄດ້ຊັ້ນເນາະ. ຈັ່ງໃດລະບັດນີ້ ແບ່ງປັນບໍ່? ໂດຍ. ແບ່ງປັນ ແບ່ງປັນ. ນ້ອງໄໝ ນີ້ກໍເອົາເນາະ ນ້ຳໃຈເດ້ຊະ. ຂອບໃຈ ຂອບໃຈເດີເນາະ. ໂດຍ ຢ່າພາກົດຂ້າມໂຄສະນາເດີພີ່ນ້ອງເດີ ທວງໄວ້ກ່ອນເລີຍພີ່ນ້ອງເອີຍ. ຊິໄປຫານ້ອງດາວເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ວ່າຫຍອກພີ່ນ້ອງ ວ່າຫຍອກເນາະ. ໂອ້ຍ ບໍ່ຈິດເອງກໍໄດ້ເນາະ ເຫັນແກ່ເງິນແທ້ວ່າຊັ້ນໄດ໋ຫາເນາະ. ຊິເວົ້າບໍ່ຈິດອີກແລ້ວເນາະ ເວົ້າຫຍອກ FC ນຳ. ເມື່ອຍໃນວຽກການງານກະ ອັນນ່າ ຫຍອກໄປນຳແດ່ເດີພີ່ນ້ອງເດີເນາະ. ຢ່າພາເວົ້າ ຢ່າພາວ່າກັນໄດ໋. ເອົາ ກ່ອນອື່ນເນາະ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ FC ເດີ ທີ່ໜ້າຮັກ ທີ່ໜ້າແພງ ເປັນຮັກເບິດສູ່ຜູ້ສູ່ຄົນ FC ບໍ່ຈິດນີ້ກໍໄດ້ເນາະ. ຍ້ອງກ່ອນພີ່ນ້ອງເອີຍ ບາງເທື່ອທີ່ໄດ້ຕິບເນາະ ຕິບຈາກໂຄສະນາດອກພີ່ນ້ອງເອີຍ. ກະມາຢ້ຽມຢາມນ້ອງດາວເນາະ. ມື້ວານນີ້ຄືເຫັນໄປຫຍັງເກາະພີ່ນ້ອງເອີຍ ຊິເວົ້າແນວໃດເນາະ. ໄປຫາໝໍຢູ່ເນາະ. ຫາກະຮູ້ໄດ໋ ບໍ່ຈິດເອງກໍໄດ້. ຍ່າງໄດ້ແລ້ວບໍ່ເອື້ອຍບາດນີ້? ໄປໄດ້ເນາະບາດນີ້ເນາະ. ຢຽບໄດ້ເນາະບາດນີ້. ປາບ ຄູ່ສ້າງຄູ່ຊົມບໍ່ດີນີ້ເນາະ. ຊ້ອມໄດ້ບໍ່? ເຊື່ອເນາະ ເຊື່ອຢູ່ນີ້ ຄູ່ສ້າງຄູ່ຊົມບໍ່ດີນີ້. ສະບາຍດີ ສະບາຍດີ ສະບາຍດີເດີແມ່ນະ. ມາກ່ອນ ສະບາຍດີກ່ອນ ສະບາຍດີກ່ອນ. ໂອ້ຍເນາະ ລາວກໍບໍ່ນົບມືຕອນນັ້ນເນາະ ລາວກໍ ເອີຍ ວ່າຫຍອກ ວ່າຫຍອກເນາະ. ເອົາເນາະ ດຽວໄປທາງໃດ ໄປເບິ່ງນະ ໄວຊັບເນາະ. ມາຄືມາໄດ້ມາຜູ້ດຽວມື້ນີ້ ມາຜູ້ດຽວມື້ນີ້ເນາະ. ປະເພິ່ນໄວ້ຢູ່ເຮືອນ ບໍ່? ມີວຽກມີຫຍັງທາງອື່ນບໍ່? ບໍ່ໄດ້ມີມື້ນີ້ນະ. ກັບອີກຢ່າງຄືເວົ້າແດ່ຫັ້ນແຫຼະວ່າຢູ່ ຕະຫຼາດບໍ່? ມື້ເຊົ້ານີ້ລົງຕະຫຼາດໄດ້ເງິນ 200,000 ໄດ້ເງິນ 200,000 ບໍ່ຄ່ອຍມີດຽວນີ້ເນາະ. ແມ່ນ ແບບຊິວ່າຈັ່ງໃດນະ ເຊັ່ນແລ້ວຂ້ອຍຈຶ່ງບໍ່ຢາກເອົາຂອງມາຫຼາຍນະ. ບ້ານເຮົາມັນມີງານ. ແມ່ນໆ ຊ່ວງນີ້ກໍມີງານມີຫຍັງ ຄືວ່ານັ້ນ. ກໍເລີຍວ່າ ເອົ້າ ວ່າເອົາຂອງໄປເລັກໆນ້ອຍໆ ພຸ້ນແຫຼະຊັ້ນເນາະ. ໂອ້ ຢ້ຽມທາງອັນ ເອົາຕັ້ງດູໂຮມຫຍັງກ່ອນ. ໂອເຄ ໂອເຄເນາະ ພຸ້ນແຫຼະ ດຽວຂ້ອຍມີແນວຊິເວົ້ານຳເດີ ຈັກໜ້ອຍເດີ. ໂດຍໆ ໂອເຄ ໂອເຄ ເອົາເນາະ ສູ້ໆ ຊັ້ນ ປຶບ ເອົາພຸ້ນ ກຳໃຫຍ່ໄດ້ບາດນີ້ ເນາະ ຊິງໍເຮັດ ບາດເຮັດເຮືອນຕົວເອງບໍ່ມີແຮງເຮັດແລ້ວບາດນີ້ເນາະ. ຄານໄປ ຄານໂລດແມ່ນບໍ່? ເອົາໄປຊັ້ນໄດ໋ພີ່ນ້ອງເອີຍ ທີ່ແທ້ກໍເພິ່ນກໍບໍ່ໄດ້ມີດອກ ຊິໄດ້ນຳໝູ່ຢູ່ບໍ່ເອື້ອຍນີ້ເນາະ. ຮະ ຈັ່ງວ່າ ເອີຍເນາະ. ເອົາ ສູ້ໆ ຊັ້ນເນາະ ຂໍໃຫ້ຄວາມຝັນເປັນຈິງ ຖືກເລກຖືກຫວຍເດີເນາະ. ສາທຸ ຖືກເລກຫົກໂຕເນາະ. ເອົາ ຊື້ເລກໃຫ້ຖືກເລກ ຢ້ານວ່າເນາະ. ຕາມເຮົາບໍ່ມີຈັງນີ້ແຫຼະ. ເອົາ ນ້ອງດາວ ສະບາຍດີ ສະບາຍດີ. ສະບາຍດີເດີ ອຸທິ ສະບາຍດີ ມາ ສະບາຍດີລະ ສະບາຍດີ. ມື້ນີ້ອ້າຍຕິດໜີ້ໄວ້ກ່ອນເນາະ ເລື່ອງຕາກະໂລ. ໂດຍ. ທາງຫັ້ນເອື້ອຍຫວຽດເພິ່ນລືມອີກແຫຼະເນາະ. ຟັງເບິ່ງ ຄັນວ່າຕອນເຊົ້າເພິ່ນລືມແລ້ວ ບໍ່ຈິດຊິໂທຖາມແຕ່ເຊົ້າ. ໂດຍ. ຄັນວ່າເພິ່ນບໍ່ໄດ້ເອົາມານີ້ ບໍ່ຈິດຊິໄປຫາຮ້ານໃໝ່. ໂດຍ. ເພາະວ່າທາງຮ້ານເພິ່ນບອກວ່າ ເອົ້າ ມື້ອື່ນ ມື້ອື່ນອີກກ່ອນ ວ່າຊັ້ນ. ຈະເປັນມື້ອື່ນເລື້ອຍໆໄດ໋ເນາະ. ທາງນ້ອງເພິ່ນຖ້າເດ້ພີ່ນ້ອງເອີຍ. ໂດຍ. ກໍເລີຍວ່າໃຫ້ໂອກາດເພິ່ນມື້ນີ້ພີ່ນ້ອງເອີຍ. ມື້ອື່ນດຽວຊິໂທນັດເພິ່ນແຕ່ເຊົ້າ. ຖ້າຫາກວ່າເພິ່ນລືມອີກ ບໍ່ຈິດຊິຊື້ມາແຕ່ຢູ່ເຊໂນໂລດເນາະ. ເພາະວ່າອັນນີ້ເຮົາໄດ້ສັ່ງເພິ່ນແລ້ວເນາະ. ໄດ້ສັ່ງເພິ່ນແລ້ວ. ກໍເປັນຈັ່ງໃດມື້ວານນີ້ ຄືວ່າເຫັນໄປຫາແພດຫາໝໍບໍ່? ໂດຍ. ເປັນຈັ່ງໃດອາການ? ຄວາມດັນຕ່ຳ. ຕະກີ້ຫັ້ນໃດ? ໂດຍ ຄວາມດັນຕ່ຳ ແລ້ວກໍເລືອດໜຽວ. ເລືອດໜຽວ. ໂດຍ. ມັນເກີດຈາກຫຍັງເລືອດໜຽວນີ້? ໂອ້ ເພິ່ນວ່າພັກຜ່ອນບໍ່ພຽງພໍ. ໂອ້ ກິນນ້ຳບໍ່ຫຼາຍ. ໂອ້ຍເນາະ. ເອົ້າ ສະມາຊິຍິນໃຫ້ນີ້ເນາະ ນີ້ພີ່ນ້ອງເອີຍເນາະ. ກິນຫຼາຍໆແທ້. ໂອ້ ເລືອດມັນບໍ່ໄຫຼວຽນສະດວກ. ໂອ້ ກິນນ້ຳໜ້ອຍມັນອັນນັ້ນໄດ໋ເນາະ. ເນາະ. ໂດຍ. ບໍ່ແຊບກິນນ້ຳບໍ່? ຮ້ອນໃນອີກນະ ວ່າໄດ້ກະ. ໂດຍ. ບໍ່ຈິດກິນນ້ຳກ່ອນພີ່ນ້ອງເອີຍ ຈັກໜ້ອຍ. ເອົາວ່າ ຄືຕອນບໍ່ຈິດໄປຄືໜ້າຍັງນັ້ນຢູ່ວ່າຊັ້ນຫັ້ນນະ. ໂດຍ. ຍັງຢູ່ ບໍ່ຈິດວ່າຕອນຄ່ຳຊິເຂົ້າໄປສັກຢາ ຕອນທີ່ ແຕ່ພັດວ່າເບິ່ງຄລິບເພິ່ນນີ້ນີ້ວ່າໄປຫາໝໍ. ກິນເຂົ້າກັບຫຍັງພີ່ນ້ອງ? ປີ້ງໄກ່. ປີ້ງໄກ່. ໂດຍ. ເປັນຈັ່ງໃດໃນເລື່ອງຫ້ອງນ້ຳເຮົາຍັງຄືເກົ່າແມ່ນບໍ່? ທຸບແລ້ວ ເພາະວ່າຍັງບໍ່ໄດ້ຂົນອອກມາ. ໂອ້ ທຸບແລ້ວເບິດແລ້ວ. ໂດຍ. ເອົາຊະເນາະ ມີແຕ່ພຸ້ນແຫຼະ ຕອນນີ້ປັດຈຸບັນນີ້ກະເບິ່ງອັນນ່າເອື້ອຍ ເຮັດນີ້ກ່ອນແມ່ນບໍ່? ຍັງບໍ່ເຮັດຫຍັງນະວ່າປັດຈຸບັນນີ້ເນາະ. ໂດຍ ຍັງບໍ່ໄດ້ເຮັດ. ເອົາເນາະ ມີແຕ່ວ່າ ເອົາ FC ທຸກໆທ່ານ ມື້ນີ້ບໍ່ຈິດເອງມາຢ້ຽມຢາມຖາມໄຖ່ນ້ອງດາວເພິ່ນເນາະ. ຕອນນີ້ໄຄແດ່ແລ້ວຊະເນາະ? ໂດຍ ໄຄແດ່. ໄຄແດ່ແລ້ວຕິ. ໃຊ້ລໍ້ນ້ອງເດ້ ມີລໍ້ບໍ່? ໄປ ມີຂອງ ບໍ່ຈິດບັດຄັນຊິປະໄວ້ລົດ ປະລົດແຖວນີ້ບັດມັນ ລົດມັນແດດເນາະ ລົດມັນແດດກໍໄດ້ວ່າ ຂອງໜັກບໍ່ ປ່ອຍຫຼາຍບໍ່ ມັນຫົວ ແມ່ນບໍ່? ມີນ້ຳນຳແດ່ແຫຼະ ນ້ຳຕຸກໜຶ່ງ ໜ້າຈະໄດ້. ໄດ້ບໍ່? ໄປຊະໄປ ນ້ຳຫັ້ນແຫຼະ ນ້ຳຕຸກໜຶ່ງ. ເອົາເນາະ ເບິ່ງໄປນຳກັນ. ຕົວນີ້ໃຫ້ທາງເອື້ອຍລາວເຮັດວຽກຖ້າເດີອ້າຍເດີ ເຮັດວຽກຖ້າເນາະ. ເອົາມາແມ່ເດ້ ເປັນຫຍັງອື່ນບໍ່ຈັກ. ກິນເຂົ້ານົມມາກິນແດ່. ເອີຍເນາະ ພຸ້ນນ້ອງໝາຍ. ເອົາ ນ້ອງດາ ສະບາຍດີ. ໂອເຄ ໂອເຄ ຢູ່ພີ້ແລ້ວບາດນີ້ເນາະ. ໂດຍ. ພຸ້ນແຫຼະ ດຽວຊິຖາມໄຖ່ ດຽວໜ້າໄປຫາອັນນີ້ກ່ອນເດີ. ເອົາຊະເນາະ. ລໍ້ກໍລໍ້ພີເນາະ ນ້ອງດາວເອີຍເນາະ. ລໍ້ຊໍ້ ຕີນລໍ້ຊໍ້ບໍ່? ພໍດີວ່າມີທາງເອື້ອຍເຄຊີເນາະ ເພິ່ນອຸດໜູນບ່າວຈິດອີກແລ້ວເນາະ ອຸດໜູນບ່າວຈິດ. ບ່າວຈິດເອງກໍຍັງບໍ່ໄດ້ໄປຊື້ຊີ້ນໝູ ແຕ່ວ່າເອື້ອຍເພິ່ນກໍໄດ້ປ່ຽນແຜນອຸດໜູນຮ້ານ ຢູ່ໃນຮ້ານນຳແດ່ ແລ້ວກໍຈະເປັນຂອງຢູ່ຂອງກິນນຳແດ່ຫັ້ນແຫຼະ ພີ່ນ້ອງເອີຍ ເປັນປາທຸງປາທູ ລາຍງານໃຫ້ເພິ່ນເບິດແລ້ວເນາະ. ຖືວ່າຈົບໄປຢູ່ໃນ 470,000 ເນາະ. ໃຫ້ນ້ອງດາວຍູ້ລໍ້ມາເອົາໄດ໋ ບ່າວຈິດເອງກໍໄດ້. ເພິ່ນຊິປະພຸ້ນ ບັດລົດມັນແລ່ນ ພີ່ນ້ອງເນາະ ບ່າວຈິດຕ້ອງເອົາໄປປະໄວ້ຢູ່ຮົ່ມໄດ໋. ບັດເຮົາຂຶ້ນໄປແລ້ວ ວູ້ ດູບໍ່ ບໍ່ທຳມະດາ. ຍູ້ລໍ້ໄດ້ຢູ່ບໍ່? ໂອ້ຍ ຄັນບໍ່ໄດ້ບອກບ່າວຈິດໄດ້ເນາະ. ຈິດອີກແລ້ວເນາະ ນ້ອງເພິ່ນບໍ່ສະບາຍ ຄືໃຫ້ເພິ່ນຍູ້ລໍ້ອີກແລ້ວ ບໍ່ຈິດເນາະ. ສູ້ໆ ສູ້ໆ ເນາະ. ເອົາ ເບິ່ງບັນຍາກາດໄປນຳກັນ. ນີ້ເດ້ ໄຂໄດ້ບໍ່? ລອງໄຂເບິ່ງດູ. ສຽງລົດອັນນີ້ເນາະ ໄດ້ບໍ່? ວຶບ ແມ່ນເບິດຂອງເຈົ້າເບິດແລ້ວນີ້. ເຈົ້າຂຶ້ນໄປເບິ່ງດູ ມັນທາງໃນມັນມີຫຍັງແດ່? ແມ່ນ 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 ມີຄຸງມີໄຂ່ນຳແດ່ ມີໝີ່ນຳແດ່ ໝີ່ບໍ່ຈິດເອົາປົນກັນເລີຍ ໃຫ້ມັນຄົບແກັດໜຶ່ງວ່າຊັ້ນ. ຕຸກນ້ຳ ຕຸກນ້ຳກໍແມ່ນ ທາງໃນເດ້ນ້ອງ ທາງໃນແກັດນະ ເບິ່ງດູ ກ່ອງໂຟມນັ້ນອ້າຍ ຂອງອ້າຍນະເນາະ ພໍຊິໄດ້ໄປຊື້ຊີ້ນໝູຕໍ່. ຮຶບ ເບິດແລ້ວບໍ່? ຄັກປານຫຍັງບາດນີ້. ເຮີ້ຍ ໄດ້ບໍ່? ໃສ່ໄດ້ບໍ່? ຕຸກນ້ຳ ໄດ້ບໍ່ຕຸກນ້ຳ? ໄດ້ເນາະ. ອຶບ ຕະກີ້ເວົ້ານຳກັນ ຕະກີ້ວ່າຫ້າຕຸກວ່າຊັ້ນ ໂຢ ວ່າຊັ້ນ ວ່າຊິເອົາມາຫ້າຕຸກເດ້ ຄັນບໍ່ຖາມມັນນະ ເອື້ອຍລາວ ບໍ່ແມ່ນວ່າຊັ້ນ ເຂົ້າໃຈຜິດແລ້ວວ່າຊັ້ນ ເອົາຕຸກດຽວເດີວ່າຊັ້ນ ຊັ້ນແມ່ນບໍ່ຈິດເບິ້ນມາຫ້າຕຸກເນາະ. ເພາະວ່າທັງຜູ້ຫຼັກຜູ້ໃຫຍ່ເພິ່ນ ອ້າຍຖືກໍໄດ້ຕົວນີ້ ເພິ່ນເຫັນນ້ອງໃສ່ຫຍັງເກາະ ຖັງໃຫຍ່ໆນະ. ໂດຍ ຍາກເດ້ຕົວນັ້ນເນາະ. ຕຸກກໍມີຢູ່ສາມຕຸກ. ອ້າຍໄປຊື້ຖາມສີ່ໂຮງງານພຸ້ນ ເຂົາເຈົ້າບໍ່ຂາຍກະຕຸກມັນ. ໂດຍ ສ່ວນຫຼາຍເຂົາບໍ່ຢາກຂາຍໄດ້. ເຂົາບໍ່ຢາກຂາຍ. ເທົ່າໃດວະ ເທົ່າໃດກໍຊິຊື້ວ່າຊັ້ນ. ໂອ້ຍ ເຂົາເວົ້າ 100,000 ກໍຊື້ພໍແຮງເດ້ເນາະ. ແຕ່ອັນນີ້ 70 ພັນ. ໂດຍ ທັງຕຸກທັງນ້ຳ ລວມໆກັນເບິດທັງຂອງຂອງບໍ່ຈິດແດ່ ພໍດີ 470,000. 75 ບໍ່? ໂດຍ ຕົວໃດລະ? ນີ້ໂຮງງານທາງເໜືອ. ຢູ່ຫັ້ນແຫຼະ ເອົາກໍໄດ້ ແຕ່ວ່າມັນເປັນຕຸກເກົ່າເດ້ເນາະ. ຄຳວ່າຕຸກໃໝ່ໜ້າຊິເປັນ 75 ແມ່ນຄວາມນ້ອງວ່າຫັ້ນແຫຼະ. ອັນນີ້ມັນເປັນຕຸກເກົ່າ ຕຸກໃໝ່ເຂົາບໍ່ຂາຍ ແບບວ່າຕຸກອັນນັ້ນນະພີ່ນ້ອງ ຕຸກແກະກ່ອງໂລດຫັ້ນນະ. ຕຸກແກະກ່ອງໂລດແບບນີ້ຫັ້ນນະ. ອັນນີ້ມັນເປັນຢູ່ທາງດ້ານເຂົາເຈົ້າມີເທົ່ານີ້ ເຂົາບໍ່ຈິດເອງບໍ່ຈັກຄວາມວ່າມີຮ້ານດຽວນັ້ນ ບໍ່ຈິດວ່າ ເຮີ້ຍ ເອົາໄປເລີຍ ກິນແຊບຢູ່ດອກວ່າຊັ້ນ. ຄັກຢູ່ດອກພີ່ນ້ອງເອີຍ ແຕ່ເຮືອນບໍ່ຈິດເອງກໍຍັງປ່ຽນເອົາແບບນີ້ແຫຼະ. ເຮົາມີກະຕຸກເຮົາເນາະ ຊື້ກະຕຸກແລ້ວແພງ ແພງ ແພງ ຍາກ ເຂົາເຈົ້າກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ເບິ່ງເດີ ແຮ່ກັບຊາຍກໍມາແລ້ວເນາະ. ໄປ ບຶບ ໄປທາງໃດ ໄດ້ບໍ່? ໄຂ່ຢູ່ໃນຮ້ານຍັງເຫຼືອແຕະດຽວ ຜູ້ດີເອື້ອຍເພິ່ນອຸດໜູນເບິດເລີຍເນາະ. ຄັກກະດີ ບໍ່ຈິດວ່າໄດ້ຂາຍດີດີມື້ນີ້ວ່າ. ຮະ? ຢູ່ຮ້ານບໍ່ຈິດເອງເບິດເລີຍນີ້ວ່າ. ຈັ່ງແມ່ນເພິ່ນໃຈດີວ່າ. ໂອເຄ ໂອເຄ ຈອດ ຈອດ. ມີແນວເຊັດບໍ່ນ້ອງ? ເຊັດແດ່ເນາະ FC ເພິ່ນແຮ່ງເມ້ນມາແລ້ວ. ເຊັດໂຕະນີ້ເດີນ້ອງດາວ ວ່າຊັ້ນ. ມາໜ້ອຍ ເອີ ຈະລົງຢູ່ເນາະ. ບໍ່ໃຫ້ມາ ຂຶ້ນມາຢູ່ໄດ້ວ່າຊັ້ນ ໝານີ້ເນາະ. ໝາມັນງ່ອຍພີ່ນ້ອງເອີຍ. ເອົາ ໄດ້ແລ້ວນ້ອງເອີຍ ງາມແລ້ວ ງາມແລ້ວ. ຫາກິນມາ ມາວ່າຈະຫາອອກ. ກິນເຂົ້າກັບຫຍັງມື້ນີ້? ສະບາຍດີ ສະບາຍດີ ສະບາຍດີລະສອງ. ກິນເຂົ້າກັບຫຍັງ? ຍັງບໍ່ທັນກິນ. ໂອ້ ນີ້ແຫຼະນີ້. ແມ່ນ ເອີ້ນ ຍັງບໍ່ທັນຢາກກິນ ມາແຕ່ເຮືອນ ແຕ່ເຊົ້າພຸ້ນແດ່ລະລະ ບໍ່ເຄີຍຢາກເຂົ້າ ບໍ່ສະບາຍ. ມີ ບໍ່? ເບິ່ງ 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 ມາເບິ່ງເດີເອີຍ. ເບິ່ງຫຍັງເດ້? ບໍ່ຈິດບໍ່ໄດ້ຊື້ໝາກຫຸ່ງມາເດ້ ຊື້ແຕ່ໝາກລະກໍ. ບໍ່? ແລ້ວນັ້ນແຫຼະເດີນະ. ແມ່ນ ໝາກລະກໍນີ້ນະ ໝາກຫຸ່ງວ່າບໍ່ເອົາ. ໝາກຫຸ່ງບໍ່ເອົາເນາະ. ແມ່ນ. ມາ ມາໄວ້ໂລດນ້ອງເອີຍ ມາໄວ້ນີ້ແຫຼະ ມາແກະເບິ່ງວ່າມັນມີຫຍັງນຳແດ່. ແກະເບິ່ງ ແກະເບິ່ງ ແກະໃຫ້ພໍ່ແມ່ທີ່ເບິ່ງນຳ. ໂອ້ຍ ແນວນັ້ນແຫຼະເນາະ. ມາ ນ້ອງນາງ ມາແກະເບິ່ງ ມາແກະເບິ່ງ. ອ້າຍເອີຍ ໄດ້ກິນຕຳບັກຫຼໍຂໍແລ້ວ ຕຳບັກຫຸ່ງບໍ່ໄດ້ກິນ. ຕຳບັກຫຸ່ງບໍ່ໄດ້ກິນເນາະ. ມີຫຍັງແດ່ເອື້ອຍ ມີຫຍັງແດ່? ມີໄຂ່ໜຶ່ງແກັດ. ແກັດໜຶ່ງມັນມີ 30 ໜ່ວຍເດີ. ແມ່ນ. ອັນນີ້ບໍ່ໝົດແລ້ວບໍ່? ນັ້ນໝາກເຕວນະ ໝາກເຕວ ໝາກເຕວ. ນີ້ລະ ໝາກນາວ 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 ມະເຂືອເທດເນາະ. ເຜັນສົບ ເຜັນສົບເນາະ ແຊ່ຕູ້ໄວ້ເລີຍ. ແມ່ນ. ຄັນວ່າບໍ່ໄດ້ກິນນີ້ກໍໄດ້. ມີຫຍັງແດ່ເອື້ອຍອີກ? ອັນນີ້ຫາ ປາທູ ປາທູ 1 ໂລເນາະ. ອັນນີ້ຄືມະລະກໍ ມະລະກໍ ນີ້ ແມ່ນ. ໄດ້ເດີ ນ້ອງດາວ ມະລະກໍໄດ້ ມາໄດ້ມາຫຸງໄດ້ນີ້ນະ. ໃຫຍ່ແທ້ເນາະ. ໃຫຍ່ແທ້ ມື້ອື່ນ ມື້ອື່ນບໍ່? ແມ່ນໆ ມື້ອື່ນເດີ ເປັນວັນອາທິດເດີ. ເດ້ນີ້ 30 ອັນນ່າ ຫໍ່ ແກັດໜຶ່ງເດ້. ປົນກັນນຳ ໄວຢູ່ດອກ ກໍກິນອັນນີ້ ຢ່າງບຸກ ພໍຈັ່ງໄວເດ້ເນາະ ໃຫ້ເຮັດໄວໄດ້. ອັນນີ້ໄວ ໂລດ ໄປຊວນມາກິນລອງເບິ່ງດູ. ຊວນຍັງບໍ່ມີນ້ຳ ມີໄອ້ ນ້ຳກໍໄປແຊ່ໄວ້ຫັ້ນ. ເອົາ ເອົາໄວ້ ໄວ້ບັດມັນອຶດນີ້ແຫຼະນີ້. ແມ່ນໄຂ່ກໍເບິດໄດ້ບໍ່? ໂອ້ຍ ມາແຕ່ດົນເນາະ ມາແຕ່ດົນພຸ້ນ. ອັນນີ້ກໍໄວ້ໃນເຄື່ອງອັນນັ້ນໂລດ. ມັນກິ່ນດີເດ້. ຂ້ອຍເອີ້ນມາກໍແລ່ນມາກໍໄດ້ ປຸ້ງແປ້ງ ປຸ້ງແປ້ງມາ. ຕູ້ເຢັນເອົາມາພີ້ແລ້ວບໍ່? ຍັງບໍ່ໄດ້ຍ້າຍບໍ່ນ້ອງ? ໂອ້ ໃສ່ຕູ້ເຢັນໂລດນະນ້ອງ. ເບິ່ງກ່ອນພີ່ນ້ອງເອີຍເນາະ. ອາຫານວ່າງບໍ່? ຕູ້ເຢັນມີແຕ່ອາຫານວ່າງບໍ່ນີ້? ແມ່ນບໍ່? ມີຫຍັງເນາະ? ເອົາ ພີ່ນ້ອງເອີຍ ມີແຕ່ອາຫານວ່າງ. ອໍ ນີ້ບໍ່? ໂອ້ ທຸບເບິດແລ້ວອັນນີ້ເນາະ. ປາດ ໂຕນີ້ແຫຼະ ບໍ່ຈິດຍັງບໍ່ທັນເວົ້າກັບເອື້ອຍເພິ່ນ ຄືເພິ່ນຄືຊິຈັກໄດ້ນີ້ເນາະ. ເອື້ອຍເພິ່ນຈັກໄດ້ແລ້ວເນາະ ທຸບອັນນີ້ອອກເບິດເລີຍ. ມີແຕ່ປູ ເຮົາບໍ່ໄດ້ປູກັບພຽງກັບປານໃດ ຊິເອົາຕອນຫຼຸບກວ່າໜ້ອຍໜຶ່ງ. ອໍ ເອົາຕອນນັ້ນຫຼຸບລົງຈັກໜ້ອຍ. ເອົາຕອນຫຼຸບຈັກໜ້ອຍ ເພາະວ່າເຮົາຊິເຈາະທີ່ກາງແລ້ວນຳ. ເອົາ ຊັ້ນກໍໄດ້ຊັ້ນເນາະ. ແລ້ວແຕ່ຜູ້ເຮັດເດີເນາະ. ຫາກເຈາະແລ້ວນະເນາະ. ນ້ອງໄປເຈາະແຈເພິ່ນບໍ່? ບໍ່ເຈາະ ອັນນີ້ນະ ຕັ້ງແຕ່ ຮູເກົ່າ. ໂດຍ ຮູເກົ່າ ອໍ ຮູເກົ່າມັນເນາະ ອັນນັ້ນເນາະ. ໂດຍ ແຕ່ວ່າຊິເອົາໄປຫັ້ນເນາະ. ໂດຍ ເນາະ ເອົາເບິ່ງໄປຊັ້ນ ພໍ່ແມ່ພີ່ນ້ອງ FC ເອີຍເນາະ. ນີ້ເດ້ ຜ້າມ່ານເນາະ ໄວ້ໃຫ້ກັບ FC ໄດ້ເບິ່ງໄດ້ຊົມ ລໍຕິດຕາມເບິ່ງໄປນຳກັນເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກໍຖືວ່າໄດ້ເອົາເຄື່ອງເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ເນາະ ຖືວ່າໄດ້ມາມອບໃຫ້ນ້ອງດາວເພິ່ນເປັນທີ່ຮຽບຮ້ອຍແລ້ວ. ໂຕນີ້ 30 ຫໍ່ເດີນ້ອງເດີ ເພາະວ່າແກັດໜຶ່ງມັນມີ 30 ຫໍ່ຢູ່ແລ້ວເນາະ. ແກັດໜຶ່ງມີ 30 ຫໍ່ ພໍດີ 150,000 ຫໍ່ 5,000 ພໍໄດ້ຕົ້ມກິນນັ້ນແຫຼະ ບັດຕອນມັນບໍ່ມີແນວກິນ ມີແນວກິນພໍໄດ້ຮອງທ້ອງຢູ່ໄດ້ລະ. ໝາກຫຸ່ງນຳແດ່ ໝາກນາວນຳແດ່ ນ້ຳນຳແດ່. ນ້ຳອ້າຍໄປຊື້ຢູ່ພຸ້ນ ໂຮງງານໂຕນະ ເລາະມາແຕ່ຢູ່ເຊໂນພຸ້ນພີ່ນ້ອງ ເລາະມາແຕ່ຢູ່ທາງອອກບ້ານພຸ້ນ ບໍ່ມີເດ້. ມີຢູ່ນ້ຳນີ້ ຖ້າວ່າເຮົາມີກະຕຸກນະໄດ້ ແຕ່ວ່າຊື້ເບິດຕຸກນີ້ເຂົາບໍ່ຂາຍເນາະ. ເທົ່າໃດກໍ 7,000 ບໍ່? ຢູ່ບ້ານອ້າຍ 7,000 ເດ້ ເຮົາມີຕຸກນະ. ເທົ່າໃດ? ສະເພາະນ້ຳນີ້ ຢູ່ພີ້ 5,000 ບໍ່? ໄປຊື້ຢູ່ ເຮົາໄປຊື້ເອງຢູ່ໂຮງງານ 5,000 ເພາະແມ່ນຢູ່ ເຂົາມາເລາະພີ່ນ້ອງເອີຍ ໂຕນີ້ເນາະ ເຂົາມາເລາະ ຈັ່ງໃດລະບັດນີ້ ແບ່ງປັນບໍ່? ໂດຍ ແບ່ງປັນ ແບ່ງປັນ. ນ້ອງໝາຍ ນີ້ກໍເອົາເນາະ ນ້ຳໃຈເດ້ຊະ ນ້ຳໃຈ ຂອບໃຈ ຂອບໃຈເດີເນາະ ແບ່ງປັນກັນເນາະນ້ອງ. ໂດຍ ຕອນເຮົາມີເດ້ ຕອນເຮົາມີເຮົາກໍແບ່ງ ຕອນໝູ່ມີໝູ່ກໍກິນນຳກັນຫັ້ນແຫຼະເຮີ້ຍເນາະ. ໂດຍ. ເອີ້ນໃສ່ກັນແລ້ວວ່າ ເອີຍ ມື້ນີ້ມີແນວກິນບໍ່ ແລະ ຕໍ່ໄປ ທາງຜູ້ໃຫຍ່ເພິ່ນ ຄືເຮົາຮູ້ແຫຼະ ບໍ່ໄດ້ຊ່ອຍເຮົາຕະຫຼອດໄປເນາະ. ບາງເທື່ອບາງທີຜູ້ໃຫຍ່ບໍ່ເຂົ້າມາ ທີມງານບໍ່ເຂົ້າມາ ມີແຕ່ຄົນໃກ້ເຮືອນຄຽງແລ້ວ ບັດນີ້ອາໄສກັນເນາະ. ບັດເພິ່ນບັດໂຕຫັ້ນແຫຼະ ຄືເຮົາວ່າຫັ້ນແຫຼະ. ມີແດ່. ເກັບໄວ້ຕົວນີ້ໄປເນາະ. ເອົາໄວ້ໂລດ ມ້ຽນໂລດນ້ອງ ເອົາມ້ຽນໂລດ. ຫຼໍ່ເພິ່ນເນາະ ໂອ້ຍ ຫຼໍ່ສູ້ຊີວິດເດ້ນີ້ເນາະ. ເພິ່ນວ່າຫຼໍ່ສູ້ຊີວິດ ພີ່ນ້ອງ FC ເອີຍ. ເອົາ ມີແຕ່ຄືວ່າຫັ້ນແຫຼະ. ເອົາລົງກ່ອນບໍ່? ຊິໃສ່ລໍ້ໄດ້ເນາະເອື້ອຍເນາະ. ໄດ້ຍິນຂ່າວວ່າເຈົ້າຕຳບັກຫຸ່ງແຊບແມ່ນບໍ່? ມື້ອື່ນນະວ່າ ກິນນຳດີກວ່າມື້ນີ້ເນາະ. ຂາຍພ້ອມເນາະ ຂາຍພ້ອມກິນພ້ອມ ບໍ່ຈິດນີ້ບໍ່ທຳມະດານີ້ເນາະ. ສຸດໄດ້ຄຸ້ມນຳນີ້ບໍ່ຈິດ ຂາຍພ້ອມກິນພ້ອມວ່າເນາະ. ມີແຕ່ເບິ່ງໄປບັດນີ້ເນາະ. ຟັງໄປ ຄຳເຮັດວຽກເຮັດງານກະໃຫ້ອັນນ່າ ຮ່າງກາຍເຮົາມັນໂອເຄກ່ອນເນາະ. ໂດຍ ຈຶ່ງບຸກວຽກບຸກງານຕໍ່. ກໍຖືວ່າໃນເລື່ອງບັນໄດເຮົາກໍຍັງບໍ່ທັນຕິດເນາະ. ຍັງ. ບັນໄດແດ່ ເກັບລາຍລະອຽດຫັ້ນແຫຼະເພິ່ນວ່າ. ສ່ວນຕ່າງໆກໍລໍເບິ່ງລໍຊົມໄປເດີພີ່ນ້ອງ FC. ເຮືອນຊານບ້ານຊ່ອງຂອງທາງບ້ານນ້ອງດາວ ຍັງຫຼາຍແນວເຕີບຢູ່ເນາະ. ກໍຍັງຫຼາຍຢ່າງ. ຍັງຫຼາຍຢ່າງຢູ່ ແຕ່ວ່າມາຕິດໃຈໂຕຕາກະໂລເຮົານີ້ແຫຼະ. ໂດຍ ມາເບິ່ງວ່າສາມເຈັດເນາະ ສາມເຈັດ. ຄັນວ່າເຂົາເຈົ້າລືມອີກ ບໍ່ຈິດຊິຊື້ມາຢູ່ເຊໂນໂລດບາດ. ໂທມາຖາມຕັ້ງແຕ່ເຊົ້າ ບໍ່ຈິດຄິດວ່າເຂົາເຈົ້າເອົາມາ ກໍເລີຍບໍ່ໄດ້ໂທຖາມມື້ເຊົ້ານີ້ ແລະບອກວ່າມື້ອື່ນອີກ ມື້ອື່ນອີກ. ເອົ້າ ວ່າຊັ້ນ ມື້ອື່ນກໍມື້ອື່ນວ່າຊັ້ນ. ດຽວລໍຟັງເບິ່ງອີກ ຢ່າວ່າເພິ່ນເອົາມາແລ້ວ ບັດເຮົາບໍ່ເອົາ ບັດເອົາອີກແລ້ວເນາະ. ມີແຕ່ ອໍ ອີກມື້ອື່ນແລ້ວຢູ່ບໍ່ເອື້ອຍ? ຮອດຢູ່ບໍ່ມື້ອື່ນນີ້? ຮອດເນາະ. ເຈັບໄຂ້ໄດ້ພະຍາດ. ໂອ້ຍ ຢູ່ດີມີແຮງຫັ້ນແຫຼະເນາະ. ສະບົງສະບາຍກະຍັງບໍ່ຮັບການ ໂອ້ຍ ບໍ່ຮອດກະຄືຍັງບໍ່ແຮງ. ຢູ່ດີມີແຮງຫັ້ນແຫຼະ ບໍ່ເປັນຫຍັງດອກເນາະ. ຄັນບໍ່ເປັນຫຍັງກະຮອດຢູ່. ມາເຊົ້າກະຄືມາແລງຕ້ອງໄດ້ມາ. ໂດຍ ໂດຍ. ເອົາ ມີແຕ່ຮັກສາສຸຂະພາບເຈົ້າຂອງນ້ອງດາວເດີ. ເອົາ ໂອເຄ ເອົາ ກ່ອນອື່ນສຳຄັນກະຂໍຂອບບຸນຂອບຄຸນທາງເອື້ອຍເພິ່ນແດ່ທີ່ຊື້ຂອງຢູ່ຂອງກິນມາໃຫ້ເນາະ. ໂດຍ ນ້ຳໃນມາໃຫ້ນະຫັ້ນແຫຼະ ເພິ່ນກະຕິດຕາມຢູ່ ເພາະວ່າຢາກໃຫ້ໄດ້ກິນເນາະ ເພິ່ນກະຕິດຕາມຢູ່. ບໍ່ຈິດເອງກໍໄດ້ແລ້ວ ມື້ນີ້ໄດ້ນຳມາໃຫ້ເດີເອື້ອຍເດີເນາະ. ເອົາ ນ້ອງເອີຍ ຂອບບຸນຂອບຄຸນທາງເອື້ອຍເພິ່ນແດ່. ຂອບຄຸນຂອບຄຸນເດີ ທາງແມ່ທີ່ຊື້ສິ່ງຂອງຢູ່ຂອງກິນໃຫ້ມື້ນີ້ ຂໍໃຫ້ແມ່ລ່ຳລວຍກິນ ກໍຂໍໃຫ້ແມ່ລ່ຳລວຍໄປທາງໜ້າເດີ. ທາງແມ່ ແມ່ລູກນີ້ກໍ ລູກກໍບໍ່ມີຫຍັງທີ່ຊິຕອບແທນ ມີແຕ່ຄຳອວຍພອນ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ. ສາທຸ ສາທຸ. ໂດຍ ໂດຍ ໂດຍ. ສິ່ງຂອງມາໃຫ້ ຂໍໃຫ້ອ້າຍທຳທຸລະກິດ ຂໍໃຫ້ອ້າຍລ່ຳລວຍ ຂໍໃຫ້ອ້າຍໄປໃສມາໃສເດີນທາງປອດໄພເດີ. ສາທຸ. ຢູ່ດີມີແຮງຄືກັນເນາະ ເຊົາໄວໆ. ໂດຍ ທາງນ້ອງດາວກໍໄດ້ ມີແຕ່ພຸ້ນແຫຼະ ດຽວຊິອັບເດດແຖວນີ້ແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ໂດຍ. ເຮືອນຊານດັນແປ້ນກໍງາມເບິດເດ້ ພໍ່ແມ່ພີ່ນ້ອງເອີຍ. ຕໍ່ໄປກໍເອົາຂຶ້ນມາຮອດພີ້ກໍ ໂອ້ຍເນາະ ຄັກແລ້ວບາດນີ້. ບ່ອນລົດບ່ອນລາຂຶ້ນເນາະ. ໂອ້ ຄັກປານຫຍັງເນາະ. ງາມຄັກ ງາມຄັກ. ເບິດປູນເປັນເທົ່າໃດສອບເນາະ ເພື່ອຊິຂຶ້ນມາຮອດພີ້ ພີ່ນ້ອງເອີຍ. ເບິດອັນນ່າ ແຮ່ກັບຊາຍອີກ ບໍ່ທຳມະດາ. ເນາະ ເອົາ ໂອເຄ ຊັ້ນດຽວຈັ່ງວ່າກັນໃໝ່ເນາະ. ໂອເຄ ໂອເຄ ນ້ອງ ສະບາຍດີ ສະບາຍດີ. ໄປຊັ້ນ ພໍ່ແມ່ພີ່ນ້ອງເອີຍເນາະ. ຢູ່ດີມີແຮງ ສຸກກາຍສະບາຍໃຈ. ຖືວ່າທຳພາລະກິດຮອບນີ້ສຳເລັດເສັດສິ້ນເປັນທີ່ຮຽບຮ້ອຍ ບາດນີ້ກໍໄດ້ເນາະ. ໂອ້ ແດດຈ້າໆ ຍັງໂຕນີ້ບາດນີ້ເນາະ ຍັງໂຕນີ້ ຍັງບໍ່ທັນໄດ້ແລ້ວເທື່ອ. ໂອ້ຍ ລໍ້ຕີນແປອັນນີ້ເນາະ. ຕົກລົງລໍ້ສູ້ຊີວິດ ຫຼື ຄົນສູ້ຊີວິດນີ້ເນາະ? ມັນບໍ່ໄປເດ້ ມັນບໍ່ມີລົມເນາະ. ເອີ ມັນບໍ່ມີລົມ ມັນກໍບໍ່ໄປໄດ້ເບາະ. ມັນຊອດ ຫຼືວ່າເຮົາບໍ່ມີເບື້ອງສູບ? ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄືຊິປະມານນີ້ແຫຼະ ສະຖານທີ່ເຮືອນຊານດັນແປ້ນຂອງນ້ອງດາວເນາະ ຖືວ່າໄດ້ມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ນີ້ກໍຈະເປັນທາງນ້ອງມາຍເນາະ. ເອີ ເອົາ ສະບາຍດີ ສະບາຍດີ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເອີ ໄດ້ຫຍັງກິນບາດນີ້? ແກງໜໍ່ໄມ້. ແກງໜໍ່ໄມ້ ເອົາມາແຕ່ໃສນະ? ບ່າວບອນເອົາໃຫ້. ລົມໄດ້ ເບິ່ງເດີ ລົມເດີເນາະ. ຊິຫາຖາມແຫຼະ. ເດັກນ້ອຍພໍເດັກນ້ອຍແລ້ວພີ່ນ້ອງເອີຍເນາະ. ເດັກນ້ອຍພໍເດັກນ້ອຍແນວນີ້ແຫຼະນີ້. ເອີຍ ເບິ່ງເດີເນາະ. ເດີ ຫາກິນແນວໃດຊະນ້ອງ? ປັດຈຸບັນນີ້ສົມມຸດວ່າບໍ່ມີ. ຫາໜໍ່ໄມ້. ຫາໜໍ່ໄມ້ເອງ ຫາຄຸຍປູເອງ. ບໍ່ ລູກເດ້ຊະ? ໄປນຳ. ລູກກໍໄປນຳ. ແຕ່ລະແຕ່ນາຍໄປນຳເນາະ. ເດີ ແຕ່ວ່າຄືເວົ້າຂໍອະນຸຍາດນຳ ຕູ້ເຢັນນ້ອງບໍ່ໄດ້ມີບໍ່? ບໍ່ໄດ້ມີເນາະ. ເອົາ ເວົ້າບໍ່ຊ່າງຫັ້ນນະພີ່ນ້ອງເອີຍ ເວົ້າບໍ່ນັ້ນໃດ໋. ບຸນວາສະໜາໃຜມີ ບຸນວາສະໜາຂອງຄົນເຮົາ ຢ້ານແບບວ່າມີອັນນ່າ ອາຫານເນາະ ອາຫານສົດມາແບບນີ້ນະ ຫຼືວ່າເຮົາຊື້ເຄື່ອງຊື້ຂອງມາແລ້ວໄດ້ກິນເຫິງແບບນີ້ຫັ້ນນະເນາະ. ມັນບໍ່ມີຕູ້ແຊ່ກໍ ມັນກໍບໍ່ເຫິງຄືເກົ່າເນາະ. ກໍເລີຍ ບໍ່ຈິດກໍໄດ້ຖາມເບິ່ງຫັ້ນນະ ວ່າມີບໍ່ຫັ້ນນະ. ເອົາຊະເນາະ ມີແຕ່ຄົນໃດຊະ ສູ້ໆເດີນ້ອງເດີເນາະ. ສູ້ໆ ເບິ່ງໄປຕາມສະພາບການ. ຕອນນີ້ກໍຢູ່ທີ່ເຮືອນນ້ອງດາວຢູ່ ຕອນນີ້ກໍໄດ້ເນາະ. ເອົາ FC ຊະເນາະ ສຳລັບຄລິບນີ້ ດຽວບໍ່ຈິດເອງຈົບຄລິບກ່ອນ. ດຽວຈັ່ງວ່າກັນເນາະ ອີກເທື່ອ. ຕອນນີ້ແຫຼະ ອັນນີ້ຄືນີ້ແຫຼະ ນ້ອງໆເພິ່ນກຳລັງພາກັນເຮັດວຽກເຮັດງານຢູ່ໂຊນນັ້ນໂຊນນີ້ເນາະ ຊຸດຊ່ວຍເຫຼືອກັນໄປ ຈັ່ງຊັ້ນຈັ່ງຊີ້ນຳແດ່. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ສຳຄັນທີ່ສຸດກໍຂໍຂອບຄຸນຂອບຄຸນທາງເອື້ອຍເຄຊີຫຼາຍໆເດີເອື້ອຍເດີເນາະ. ມື້ນີ້ໄດ້ມາມອບເຄື່ອງມອບຂອງໃຫ້ກັບທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ຍັງອີກຫຼາຍໆມື້ຕໍ່ໄປ ຈັ່ງວ່າຈັ່ງໃດກໍຈັ່ງວ່າກັນອີກເທື່ອ. ສຳລັບຄລິບນີ້ຂໍໃຫ້ຢູ່ດີມີແຮງ FC ນຳ ຢ່າພາກົດຂ້າມໂຄສະນາເດີພີ່ນ້ອງເດີເນາະ ທວງຕະຫຼອດ. ເອົາ ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ.